ທີ່ຜ່ານມານີ້ກິນນີ້ຊິເຊົາຊິຫາຍກໍບໍ່ຫາຍ ເປັນປະດົງເນາະ ວ່າຮັກສາບໍ່ຖືກຈຸດ ກໍເລີຍທາງແພດໝໍເພິ່ນໃສ່ເຂັມໜຶ່ງພີ່ນ້ອງ ສີດໃສ່ໝ່ອງເຂົ່ານີ້ ຕຳເຂົ້າໄປເຂັມໜຶ່ງ ໂອ້ ເຊໄປເລີຍເຕີບ ນຶກວ່າຊິຍ່າງບໍ່ໄດ້ແລ້ວພີ່ນ້ອງເນາະ. ແຍ່ງາມຢູ່ດອກເນາະ. ອໍ ໂຫ ພີ່ນ້ອງ ສາມເທື່ອເຮັດບໍ່ເຊົາ ຄັກອີ່ຫຼໍນີ້ເນາະ. ໄລ່ເບິ່ງຊອງມັນກ່ອນ. ອັນວ່າໄຮ່ນີ້ໄກບໍ່ ໄຮ່ຊຸມເຈົ້າ? ໄກຢູ່. ປະມານຈັກກິໂລລູກ? ປະມານ 5 ຫຼັກ. ປະມານ 5 ຫຼັກ 5 ກິໂລ. ຖ້າເຮົາຍ່າງໄປນີ້ປະມານຈັກໂມງຮອດ? ໄປແຕ່ 6 ໂມງ ປະມານ 9 ໂມງເຖິງ. ອໍ ໄກແທ້. ອາກາດຮ້ອນເອົ້າ ຄຶ້ມຟ້າຄຶ້ມຝົນ ຢ້ານບໍ່ລອດດອກພີ່ນ້ອງເນາະ ເພາະວ່າລອບເຊົ້ານີ້ກະລົງມາຊຸດໜຶ່ງແລ້ວພີ່ນ້ອງເອີຍເນາະ. ເອົ້າ ພີ່ນ້ອງເອີຍເນາະ ເມື່ອຍຈິດເມື່ອຍໃຈພີ່ນ້ອງເອີຍ ໂຊກຮ້າຍກ່ຽວກັບຮ່າງກາຍມາເຢືອນ ອາຍຸກໍແຄ່ 31 ປີໜຶ່ງເນາະ ຄືວ່າເສື່ອມໄວແທ້ ສຸຂະພາບຮ່າງກາຍນີ້ພີ່ນ້ອງເອີຍເນາະ. ເຈັບປວດແລ້ວພີ່ນ້ອງເອີຍເນາະ ທາງໝູ່ຊຽງນີ້ພີ່ນ້ອງເອີຍເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ຄືເກົ່າຄືເດີມພີ່ນ້ອງເນາະ ກັບຊ່ອງຂອງທາງພໍ່ນ້ອງເປວພີ່ນ້ອງເອີຍ. ຜູ້ໃດພີ່ນ້ອງເອີຍ ເຂົ້າມາພີ້ຄືເກົ່າເນາະ ມື້ນີ້ກະທາງນ້ອງມາຍນ້ອງທາຍ ດຽວຊິພ່ວງໄປເບິ່ງທາງທີ່ດິນແປງໃໝ່ນຳກັນອີກເນາະ. ທາງເຮືອນນ້ອງຫຼານນ້ອຍກະຮູ້ສຶກວ່າມີການປ່ຽນແປງເນາະ ດຽວໄປເບິ່ງນຳກັນພີ່ນ້ອງເອີຍ. ໂອ້ ຄັກແນ່ນີ້ໂລນີ້ເນາະ ບາດນີ້ ແບບນີ້ຈັ່ງຊິທົນທານເນາະພີ່ນ້ອງເນາະ. ເອົາ ມານີ້ແຫຼະພີ່ນ້ອງເອີຍ ພໍດີທາງໝູ່ຊຽງນີ້ເຈັບປວດອັນນ່າຫົວເຂົ່າ ກໍເຕັມທີ່ນີ້ປະມານເດືອນປາຍແລ້ວພີ່ນ້ອງເນາະ ແຕ່ວ່າມັນເຈັບແບບວ່າບໍ່ແຮງ ພໍໃສ່ຢາໝອງ ພໍກິນຢາແບບທຸລົນທຸລາວກະຫາຍໄປ ແຕ່ວ່າບໍ່ໄດ້ໄປກວດແພກ ຫຼືວ່າໄປຄລີນິກຈັກເທື່ອນະພີ່ນ້ອງເນາະ. ຈົນຮອດລ່າສຸດນີ້ຄືຢູ່ບ້ານ ພໍດີໄປຕະຫຼາດ ໄປຊື້ຈິລໍ ແລ້ວກໍແມງແຄງມາຂົ້ວກິນພີ່ນ້ອງເອີຍ ຜິດເລີຍບາດນີ້ ປ້າ ຮ້ອນນີ້ ຫົວເຂົ່ານີ້ ຂ້າງຂວານີ້ພີ່ນ້ອງເອີຍເນາະ ແສບບີໆ ເໝືອນມັນກັດຫັ້ນນະພີ່ນ້ອງເອີຍເນາະ. ຕັ້ງແຕ່ຄືນມື້ແລກມື້ກິນ ແລ້ວກະມື້ຄືນນີ້ບາດນີ້ເນາະ ເດີນທາງມາຮອດເຊໂປນ ນອນມື້ຄືນນີ້ກໍກັດຈຸບໆໆ ຮ້ອນບຸດໆເລີຍ ໂອ້ ບໍ່ໄຫວແລ້ວພີ່ນ້ອງເອີຍເນາະ ກໍເລີຍຕັດສິນໃຈໄປຄລີນິກມື້ເຊົ້ານີ້ພີ່ນ້ອງເອີຍ ໄປຕວດເບິ່ງ ທາງແພດໝໍເພິ່ນກໍເອົາເລືອດໄປຕວດ ເພິ່ນວ່າເຈົ້າເປັນປະດົງເດີວ່າຊັ້ນ ຂຶ້ນ 11 ພຸ້ນພີ່ນ້ອງເນາະ 11 ເປີເຊັນບໍ ເພິ່ນວ່າ ປົກກະຕິຄົນເຮົານີ້ ຖ້າບໍ່ມີກ່ຽວກັບປະດົງ ມັນຈະຢູ່ 0.5 ນະພີ່ນ້ອງເນາະ ອັນນີ້ມັນຂຶ້ນຫຼາຍ ແມ່ນແລ້ວພີ່ນ້ອງເນາະ ເພາະວ່າທີ່ຜ່ານມານີ້ກິນນີ້ຊິເຊົາຊິຫາຍກໍບໍ່ຫາຍ ເປັນປະດົງເນາະ ວ່າຮັກສາບໍ່ຖືກຈຸດ ກໍເລີຍທາງແພດໝໍເພິ່ນໃສ່ເຂັມໜຶ່ງພີ່ນ້ອງ ສີດໃສ່ໝ່ອງເຂົ່ານີ້ ຕຳເຂົ້າໄປເຂັມໜຶ່ງ ໂອ້ ເຊໄປເລີຍເຕີບ ນຶກວ່າຊິຍ່າງບໍ່ໄດ້ແລ້ວພີ່ນ້ອງເອີຍເນາະ. ແລ້ວກໍເພິ່ນຈັດຢາມາໃຫ້ກິນນຳເນາະ ພາຍໃນ 1 ເດືອນ. ເຮົາບັດເປັນຄົນເດີນທາງ ແລ້ວກໍຂັບເຄື່ອນ ແລ້ວກໍຂັບລົດຂັບລາງຕະຫຼອດຫັ້ນນະພີ່ນ້ອງເນາະ ຢຽບຄັນເລັ່ງ ຢຽບຄັດ ຄືວ່າຕະຫຼອດຫັ້ນແຫຼະພີ່ນ້ອງເນາະ ຂ້າງຂວາ ຢຽບຄັນເລັ່ງນີ້ ມັນກໍເລີຍຕຶງນີ້ແຫຼະເນາະ. ມາຟັງເບິ່ງພີ່ນ້ອງເນາະ ອາຍຸກໍຍັງບໍ່ທັນໄດ້ຫຼາຍປານໃດ ກໍໂລກໄພກໍມາເຢືອນ ແລ້ວກໍມາເສື່ອມໄວດີຫຼໍ ໂອ້ຍເນາະ. ມີແຕ່ວ່າກິນຢາທານຢາຕາມທີ່ທາງແພດເພິ່ນຈັດມາໃຫ້ຫັ້ນແຫຼະພີ່ນ້ອງເນາະ. ໜຶ່ງມາກໍແມ່ນເລື່ອງຄະລຳບາດນີ້ເນາະ ແນວຢູ່ແນວກິນນຳບາດນີ້ ເຮົາຮູ້ແລ້ວ ເຮົາຮູ້ຈຸດແລ້ວ ເພິ່ນບອກວ່າໃຫ້ຄະລຳເລື່ອງໄກ່ບໍ່ພີ່ນ້ອງ ໄກ່ ຂອງດອງ ພວກຕຳ ຖ້າຕຳນີ້ກໍກ່ຽວກັບພວກມີປາດົງປາແດກຈັ່ງຊີ້ນີ້ ກໍປາຮ້າຈັ່ງຊີ້ກໍບໍ່ໄດ້ແລ້ວພີ່ນ້ອງເນາະ. ມີແຕ່ຕົ້ມຜັກ ແລ້ວກໍກິນພວກປາພວກຫຍັງໄດ້ຢ່າງດຽວບາດນີ້ພີ່ນ້ອງ. ໂອ້ຍເນາະ ຊາດວ່າ ຫັ້ນແຫຼະພີ່ນ້ອງເນາະ ບໍ່ເປັນຫຍັງ ສູ້ໆ ເປັນກຳລັງໃຈນຳກັນອີກເນາະ. ມີພີ່ນ້ອງເຂົ້າມາຮັບມາຊົມ ແລ້ວກໍເບິ່ງແຍງນີ້ ໂອ້ ກໍດີໃຈແລ້ວ ທາງໝູ່ຊຽງນີ້ພີ່ນ້ອງເນາະ ກໍຊິທຳຄວາມດີຕໍ່ໄປ ສູ້ໆນຳກັນອີກເນາະ. ວັນທີ 25 ນີ້ແມ່ນພຸ້ນແຫຼະພີ່ນ້ອງ ເດີນທາງໄກອີກເນາະ ຢູ່ໄຊຍະບູລີ ເດີນທາງໄປໄກອີກ ຝາກພີ່ຝາກນ້ອງເປັນກຳລັງໃຈຄືເກົ່າເດີພີ່ນ້ອງເດີເນາະ. ເອົາ ມາຢ້ຽມຢາມເບິ່ງທາງນີ້ກ່ອນ ບັດນີ້ແຕ່ລະຄອບແຕ່ລະຄົວຜູ້ ທາງພໍ່ຕູ້ລາວກໍກົ້ມເງີຍກົ້ມເງີຍຢູ່ນີ້ເນາະ. ໂອ້ ເປັນໃດນີ້ ເປັນຄຶ້ມໆເລີຍພີ່ນ້ອງເອີຍເນາະ. ເມື່ອຄືນນີ້ກະເບິ່ງທາງນ້ອງໆເພິ່ນຫາຢູ່ຫາກິນເນາະ ກໍຖືວ່າຂະຫຍັນພີ່ນ້ອງເນາະ. ໂອ້ ສຸດໆເລີຍ ປ່ຽນບານໃໝ່ອັນນີ້ເນາະ ບານມົກກົບໃໝ່. ໂອ້ ໂຕເກົ່ານີ້ມັນຜຸມັນພັງ ຝົນສາດໄປນະນີ້ເນາະ. ໂອ້ ຕິແລ້ວແຫຼະນີ້ພີ່ນ້ອງເນາະ ໄປເບິດແຫຼະ. ຕູ້ເປັນຊ່າງບໍ່ປະຕູນີ້ເນາະ ຕູ້ ໂອ້ຍ ເປັນຈັ່ງໃດ? ໂດຍ ເບິ່ງຫຍັງຫັ້ນນະ? ແຍ່ງາມຢູ່ດອກເນາະ. ອໍ ໂຫ ພີ່ນ້ອງ ສາມເທື່ອເຮັດບໍ່ເທົ່າ ຄັກອີ່ຫຼໍນີ້ເນາະ. ໄລ່ເບິ່ງຊອກມາກ່ອນ ມີຫ້ອງນອນອັນນີ້ເນາະ. ໂອ້ ຫ້ອງນອນສີຊົມພູ ຕິດຕາກະໂລຮຽບຮ້ອຍເນາະ. ງາມເນາະປະຕູເນາະ. ງາມ. ປ່ຽນໃໝ່ເນາະ ຕົວເກົ່າມັນອັນນັ້ນແຫຼະ. ນີ້ແຫຼະຕົວເກົ່າ ຕົວເກົ່າຮື້ອອກເນາະ. ຮື້ອອອກ. ໂອ້ ສີເນາະ ຂັດໃໝ່ແລ້ວນີ້ພີ່ນ້ອງ ຕ້ອງຂັດ ຂັດແລ້ວກໍລົງທາໃໝ່ ມັນຈຶ່ງຕິດ. ໃສ່ໃໝ່. ໄປຍັງສຽງເພິ່ນເຮັດຫຍັງ ຜັກຫຍັງອະ? ເຮັດໄກ່ເປັດ ຜັກ ເຮັດລາບເປັດລາບໄກ່ບໍ່? ລາບເປັດ. ກັບເຂົ້າກັບນ້ຳເນາະ. ອໍ ສຽງຜັກຕຸ້ມຕ່ຳຕ່ຳຢູ່ນະ ມ່ວນຮ້ອນເນາະ. ເອົາ ປະຕູເນາະ ມື້ນີ້ບໍ່ໄດ້ໄປໄຮ່ບໍ່ມື້ນີ້? ມາແລ້ວ. ອໍ ມາແລ້ວເນາະ. ມາແຕ່ເຊົ້າ. ຕອນແລງໄປຢູ່ບໍ່? ໄປ. ຕອນແລງກໍໄປຢູ່. ມາຈັກໂມງ? ມາ ໄປແຕ່ເຊົ້າ 8 ໂມງ. ບໍ່ແລງຍັງຊິໄປອີກຢູ່ບໍ່? ບໍ່ໄດ້ໄປບໍ່? ບໍ່ໄດ້. ບໍ່ໄດ້ໄປບໍ່? ໂດຍ. ໂອເຄ ອ່ະເນາະ ດຽວເບິ່ງນຳກັນເນາະ ຊ່ວງແລງໆເດີ. ໂດຍ. ດຽວເຮົາຊິເຂົ້າມາຫາໃໝ່ ມີແນວມາໃຫ້ເດີ. ໂດຍ. ຈັກຊິແມ່ນຫຍັງແຫຼະ ແຕ່ວ່າເປັນຂອງແລກປ່ຽນເດີ. ໂດຍ. ໃນເຮືອນເຈົ້ານີ້ມີຫຍັງ ມີຫຍັງນະ ເຮົາແລກປ່ຽນກັນເດີ. ໂດຍ. ໃຫ້ເບິ່ງນຳກັນເນາະ. ຮ້ອນແດດແທ້ນີ້ ນີ້ລາວຮື້ອອກແລ້ວນີ້ເນາະ ມັນຜຸພັງເບິດເລີຍ. ເອົາ ມີແຕ່ວ່າໄປຫາທາງນ້ອງໄມ້ນ້ອງທາຍກ່ອນເດີ. ປະຕູເດີ ຢູ່ບໍ່? ວ່າຊິຂຶ້ນໄປທາງເມືອງນອງມື້ນີ້ພີ່ນ້ອງເນາະ ວ່າຊິນຳຖົງຍັງຊີບເຂົ້າໄປແຈກຈ່າຍໃຫ້ພີ່ນ້ອງຢູ່ເຂດບ້ານປາເຊຍ ແຕ່ວ່າເບິ່ງຟ້າຄຶ້ມ ຟ້າຄຶ້ມຝົນກໍເລີຍບໍ່ມັນນັ້ນປານໃດພີ່ນ້ອງເອີຍ ເພາະວ່າທາງມັນເປັນທາງຂີ້ຕົມແດ່ ເຂົ້າໄປໃນພຸ້ນນະ ກໍເລີຍວ່າເບິ່ງກ່ອນເນາະ ເບິ່ງແດດອີກກ່ອນຈັກໜ່ອຍ. ໄງເນາະ ໄມ້ໜອງທາຍ ໂອ້ໂຫ ປີກຸກຂົ້ວຢູ່ນີ້ເນາະ. ໂດຍລູກເອີຍ ແມ່ນຫຍັງ ຕົ້ມຫຍັງຫັ້ນນະ? ຕົ້ມໜໍ່ໄມ້. ຕົ້ມໜໍ່ໄມ້ອີກແລ້ວ. ໃຜໄປຫາໜໍ່ໄມ້? ເຮົາໄປຫາເມື່ອ ໄປຫາມື້ນີ້ບໍ່? ໂດຍ. ມັນຍັງຄືໄປແຕ່ເຊົ້າແຕ່ຊຽວດີເລາະນີ້ເນາະ. ຫາມາຕົ້ມກິນບໍ່ລູກ? ໂດຍ. ຊ່ວງນີ້ບໍ່ໄດ້ຂາຍແລ້ວຊ່ວງນີ້ເນາະ. ບໍ່ມີຄົນຊື້. ບໍ່ມີຄົນຊື້ເນາະ. ເອົາ ກິນກັນໄດ້ດອກເນາະ ຕົ້ມ. ອ້າວ ໂຫ ທາງນີ້ເຮັດຫຍັງຫັ້ນນະ? ເຂົ້າ. ມາເຂົ້າ. ໂດຍໆ. ສະບາຍດີ. ອ້າວ ເນາະ ສະບາຍດີນຳກັນອີກຮອບໜຶ່ງເນາະ. ເປັນຈັ່ງໃດກັບເຂົ້າມື້ຄືນນີ້ເຮັດກິນແລ້ວບໍ່? ໄປກ້ານມື້ຄືນນີ້ໄດ້ຫຍັງລູກ? ເບິ່ງບໍ່ສຽງອັນນີ້ໄມເດ້. ຮະ? ທາງນ້ອງທາຍນີ້ສຽງນີ້ຊິແບບນັ້ນແດ່ຈັກໜ້ອຍເດ້ນີ້ເນາະ. ສຽງດັງໆ ພີ່ນ້ອງເອີຍ ທາງຜູ້ນີ້ນີ້. ຮ້ອນເນາະ. ເອົາເນາະ ນີ້ອາຍະພີ່ນ້ອງເອີຍເນາະ ບໍ່ຄ່ອຍເຫັນລາວເນາະ ອາຍະນີ້ມາຍາມໃດນີ້? ຂ້ອຍໄຂ້. ເປັນໄຂ້ບໍ່? ເປັນໄຂ້ເນາະ ເປັນໄຂ້ຄືກັນນີ້ ບໍ່ຊຽງກັນນີ້ ເຫັນບໍ່ນີ້? ໄປສີດຢາມານີ້ ໃສ່ຫົວເຂົ່ານີ້ ຕຳເຂັມໜຶ່ງ. ອັນພໍ່ກັບແມ່ໄດ້ໄປໃສສະລູກ? ໄປເສຍຫຍ້າ. ໄປເສຍຫຍ້າ. ໂດຍ ມື້ນີ້ພໍ່ແມ່ໃຫ້ພັກຜ່ອນ ພັກຜ່ອນກ່ອນມື້ນີ້. ໄປຫາໜໍ່ໄມ້ຖ້າພວກເຮົາກິນ. ໃຊ້ໜໍ່ໄມ້ເຈົ້ານະເບິ່ງນະ ຫຼາຍເຕີບຢູ່ບໍ່? ສອງຄົນໄປຫາ. ສອງຄົນໄປຫາ. ອໍ ໂທ້ ມີແຕ່ຍອດໃຫຍ່ໆ ອັນນີ້ເນາະ. ມີແຕ່ໄປຫາ. ໂອ້ຍ ຈືດແລ້ວບໍ່ລູກ? ຈືດແລ້ວ. ອໍ ພ້ອມກິນໄດ້ເລີຍເດ້ນີ້ເນາະ. ໂດຍ. ເອົາເນາະ ວ່າແຕ່ເຮົາຊິກິນກັບໃຜຊະບັດນີ້ເນາະ. ກໍກິນເຂົ້າມາເບິ່ງນຳກັນອີກເນາະ ເຈີຫຼາຍຄົນກິນນຳກັນຈັ່ງແຊບ. ກິນແລ້ວບໍ່ເຂົ້າຊຸມເຈົ້າ? ຍັງຢູ່ບໍ່? ອັນກັບເຂົ້າມື້ຄືນນີ້ເດ້ ໃຊ້ເຮັດກິນຫຍັງ? ກິນກົບ. ແບ່ງກັນ. ແບ່ງກັນ. ໂດຍ. ຕົ້ມໜໍ່ໄມ້ແລ້ວຈືດແລ້ວເນາະ. ໂດຍ. ເອົາໄດ້ເນາະ ບໍ່ຊຽງເຂົ້າມາອີກຮອບໜຶ່ງ. ດຽວຈັກໜ້ອຍຄັນວ່ານັ້ນກໍໄປທາງເຮືອນນ້ອງນ້ຳເນາະ. ໂດຍ. ໄປເບິ່ງທີ່ດິນທີ່ທາງນຳກັນອີກ ວ່າຊິເປັນຈັ່ງໃດພີ່ນ້ອງ ທາງນັ້ນກະອັບເດດເບິ່ງນຳກັນອີກເທື່ອໜຶ່ງ. ເອົາ ປຸງໄວ້ກ່ອນເນາະ. ໂອ້ ລະວັງເດີ ຮ້ອນເດີ. ເອົາເຂົ້າໃນພຸ້ນກໍໄດ້ ເອົາເຂົ້າແຈພຸ້ນ. ພໍແລ້ວຈິ. ແລ້ວກັນຕະກັບ. ເຕົາກີກເຕົາເດົາເອີຍ. ເອົາກະໂຕກບໍ່? ກະລະມັງບໍ່ມີບໍ່? ບໍ່ມີເນາະ. ໄອ້ກະໂຕກຈາກແລ້ວຈະເອົາເນາະ. ເອົານັ້ນກໍໄດ້ມັ້ງ. ໄດ້ຮະ. ເອົາເນາະ ຕັກເບິ່ງ. ໂອ້ ເອົານະ. ໂອ້ຍ ອໍ ເນາະ ໜໍ່ໄມ້ບົງແມ່ນບໍ່ລູກ? ໂດຍ ສອງຄົນໄປຫາ ໜໍ່ໄມ້ໄລ່ບໍ່ມີ. ໜໍ່ໄມ້ບົງນີ້ເລີດສຸດແລ້ວ ໜໍ່ໄມ້ບົງນີ້. ໂດຍ. ເລື່ອງຖ້າຄົນຄະລຳໄດ້ຢູ່ໃນກິນນີ້ ຕ້ອງກິນໜໍ່ໄມ້ບົງຢ່າງດຽວ ກິນໄດ້ເບິດນີ້. ອັນວ່າໄຮ່ນີ້ໄກຢູ່ບໍ່ ໄຮ່ຊຸມເຈົ້າ? ໄກຢູ່. ປະມານຈັກກິໂລລູກ? ປະມານ 5 ຫຼັກ. ປະມານ 5 ຫຼັກ 5 ກິໂລ. ຖ້າເຮົາຍ່າງໄປນີ້ປະມານຈັກໂມງຮອດ? ໄປແຕ່ 6 ໂມງ ປະມານ 9 ໂມງເຖິງ. ໄກແທ້. ໂດຍ. ຕ້ອງຂີ່ລົດຈັກໄປແມ່ນບໍ່? ໂດຍ. ຂີ່ລົດຈັກໄປນີ້ຮອດຢູ່ເນາະ? ໂດຍ. ຂີ່ລົດຈັກປະມານໄປ 6 ໂມງ 7 ໂມງກໍເຖິງ. ໂອ້ ທາງລົດຈັກກໍຮອດຈະບີຢູ່ບໍ່? ໂດຍ. ໄປເບິ່ງຢູ່ໄດ໋ພີ່ນ້ອງເອີຍເນາະ ແຕ່ວ່າຫາກຮູ້ສຶກວ່າຄັນວ່າມັນໄກ ມັນທາງມັນນັ້ນກໍຢູ່ ຄືເວົ້າຫັ້ນແຫຼະ. ຝົນຕົກແຮງ ມັນຍາກທາງ. ທາງຍາກບໍ່? ໂດຍ. ຝົນບໍ່ໄດ້ຕົກແຮງ ມັນບໍ່ໄດ້ຍາກປານໃດ. ເອົາເນາະ ຫາໜໍ່ໄມ້ຂາຍຊ່ວງນີ້ກໍບໍ່ມີຄົນຊື້ເດ້ເນາະ. ໂດຍ. ຫຼາຍມັນນັ້ນໂພດເລີຍ. ໄປຫາໜໍ່ໄມ້ມີແຕ່ກິນ. ຢວນເກຍຈ້ະ. ໄມ້ມາໄວ້ກິນ. ເອົາເນາະ ອັນນັ້ນພີ່ນ້ອງເອີຍ ເອົາໜໍ່ໄມ້ຖືອອກມາເນາະ. ມີແຕ່ວ່າເລື່ອງສຳລັບທາງເຮືອນນ້ອງມາຍນ້ອງທາຍເນາະ ຕອນນີ້ກໍຍັງເວົ້າບໍ່ເຕັມຄຳປານໃດພີ່ນ້ອງເອີຍເນາະ ເພາະວ່າມັນກໍຂຶ້ນຢູ່ກັບງົບແດ່ ແຕ່ວ່າເຮົາຊິເຮັດຊົງແບບໃດໃຫ້ລາວພີ່ນ້ອງເອີຍ ຖ້າວ່າມີງົບ ແຕ່ວ່າທາງນ້ອງໆເພິ່ນວ່າມັກຊົງແບບນີ້ພີ່ນ້ອງ ເຮືອນທາງພໍ່ຕູ້ນີ້ແຫຼະ ເຮັດຊົງກວ້າງຍາວກໍຊິປະມານສ່ຳນີ້ແຫຼະເນາະ ເພາະວ່າຕາມເນື້ອທີ່ທີ່ດິນຢູ່ເຮືອນລາວກໍຊິປະມານສ່ຳນີ້ແຫຼະພີ່ນ້ອງເອີຍເນາະ. ຮ້ອນໆ ມັນວ່າ ອ່ະເນາະ. ອັນນີ້ໝ້ອງອັນໄວ້ກັບເຂົ້າກັບນ້ຳອັນນີ້ເນາະ. ໂດຍ. ບ່ອນໄວ້ເຂົ້າທີມງານມາໃຫ້. ເຂົ້າເປືອກເຂົ້າຫຍັງຊັ້ນບໍ່? ອ່ະ ມາພີ້ກ່ອນກໍໄດ້ ມາຢືນຢູ່ພີ້ກ່ອນກໍໄດ້ເນາະ. ມື້ວານນີ້ເຮົາຖາມທາງນ້ອງມາຍເນາະ ນ້ອງທາຍ ພີ່ນ້ອງເອີຍ ວ່ານີ້ແຫຼະເລື່ອງຕາຄວາມຝັນເນາະ ເລື່ອງເຮືອນຊານ. ໂດຍ. ອັນຄອບຄົວນີ້ຢູ່ນຳກັນທັງເບິດນັ້ນເທົ່າໃດເກາະ? ແປດ ແປດຄົນເນາະ. ໂດຍ. ແປດຄົນນີ້ກໍຄືວ່າແຫຼະພີ່ນ້ອງເນາະ ເຮົາກໍແຍກຍ້າຍກັນຢູ່ນະ. ລາວຊິເຮັດໃຫຍ່ກໍຄືວ່າໃນເຮືອນລາວກໍດິນມັນກໍບໍ່ຄ່ອຍນັ້ນປານໃດແດ່. ແຕ່ເຮືອນນີ້ເຈົ້າວ່າມັກຊົງແບບໃດເຈົ້າວ່າ? ມັກເຮືອນພໍ່ຕູ້ນີ້. ເຮືອນພໍ່ຕູ້ນີ້ບໍ່? ໂດຍ. ແບບນ້ອງນ້ຳກໍງາມ. ຄວາມຝັນຢາກໄດ້ຄືເຮືອນພໍ່ຕູ້ ແຕ່ວ່າທາງນ້ອງມາຍຢາກໄດ້ແບບນີ້ເນາະ. ໂດຍ. ແບບນີ້ກໍງາມເນາະ ແລ້ວກໍເຮັດກໍງ່າຍ ງົບກໍຊົງຊິບໍ່ສູງສ່ຳເຮືອນນ້ອງມາຍປານ ເຮືອນນ້ອງນ້ຳປານໃດພີ່ນ້ອງ. ໂອ້ ຄັກແລ້ວພຸ້ນເນາະ ສອງເຖົ້າພີ່ນ້ອງ ນັ່ງເຝົ້າເຮືອນ. ໂອ້ ຄັກແລ້ວ ສະບາຍແລ້ວຢູ່ ເນາະ. ແລ້ວກໍ ຢູ່ທາງຕະລາງກໍງາມ ພີ່ນ້ອງເນາະ ງາມ. ຈັກໂມງພໍ່ກັບແມ່ມາບັດນີ້ນະ? ບໍ່ຮູ້ຄືກັນ ປະມານ 3 ໂມງ 4 ໂມງ. ອັນນ່າ ເຂົ້ານ້ຳນີ້ລາວກໍຖືໄປພຸ້ນບໍ່? ໂດຍ. ຖືໄປກິນຢູ່ພຸ້ນເລີຍ? ໂດຍ. ໂດຍ. ມື້ອື່ນນີ້ໄປເສຍຫຍ້າ. ມື້ອື່ນໄປເສຍຫຍ້າ? ໂດຍ. ຕອນທີແລກວ່າມື້ນີ້ວ່າຊຸມເຈົ້າວ່າຊິໄປເສຍຫຍ້າ ແລ້ວບໍ່ໄດ້ໄປເນາະ? ໂດຍ ມື້ນີ້ພໍ່ແມ່ໃຫ້ພັກກ່ອນ. ແຕ່ມື້ວານນີ້ໄປເສຍຫຍ້າ. ເສຍຫຍ້ານີ້ເສຍຫຍ້າເຮົາເອງເດ້ເນາະ? ໂດຍ. ເສຍຫຍ້າສວນໄຮ່ເຮົາເອງ. ໂດຍ. ບໍ່ໄດ້ໄປເສຍຫຍ້າຮັບຈ້າງເນາະ? ໂດຍ ບໍ່ມີໃຜຮັບຈ້າງ. ຊ່ວງນີ້ບໍ່ມີຄົນໃຫ້ໄປຮັບຈ້າງບໍ່? ໂດຍ. ໂອ້ ແຕ່ຕອນນັ້ນເຮົາໄປ ບໍ່ມີ ພໍຮັບຈ້າງກໍໄປຮັບຈ້າງ ໄປຫາໜໍ່ໄມ້ແດ່. ບໍ່ມີຫຼາຍ. ຄັນວ່າຄືຢູ່ແຖວບ້ານບໍ່ຊຽງນີ້ ໂອ້ຍ ຈ້າງດຳໄຮ່ດຳນາເນາະ. ໂດຍ. ດຳເຂົ້າເປັນຢູ່ບໍ່? ເຄີຍດຳຢູ່ບໍ່? ບໍ່ເຄີຍ. ບໍ່ເຄີຍກໍບໍ່ມີ. ບໍ່ເຄີຍມີ. ສ່ວນຫຼາຍນີ້ມີແຕ່ວ່າເຮົາດຳເອົາເນາະ. ໂດຍ. ດຳ ອັນຊັກດຸມປູກເອົາເນາະ. ໂດຍ. ໂດຍ. ເຫັນຄືຢູ່ແຖວບ້ານບໍ່ຊຽງນີ້ດຳເດ້ຕອນນີ້ ຮັບຈ້າງດຳໄຮ່ດຳນາ ວັນລະແສນປາຍ 150,000 ກໍໄດ້ຢູ່ ຊ່ວງນີ້ກໍເຂົາເຈົ້າຮັບຈ້າງຫຼາຍຢູ່ ແຕ່ວ່າແຖວນີ້ບັດເຂົາເຈົ້າບໍ່ຈ້າງເນາະ. ໂດຍ. ມັນມີແຕ່ຕາມພູຕາມຜາໄປນີ້ແຫຼະພີ່ນ້ອງ ຄັນວ່າມີກໍມີແຕ່ເສຍຫຍ້າມັນເນາະ. ໂດຍ. ເສຍຫຍ້າມັນ ເສຍຫຍ້າເຂົ້າໄຮ່ຫຍັງຊີ້ແຫຼະ ຮັບຈ້າງກະ ເອົາ ອັນນີ້ເນາະ ເຮັດວຽກໄປນຳເນາະ ມີແຕ່ວ່າຫັ້ນແຫຼະ ດຽວຈັກໜ້ອຍເຮົາຊິໄປພຸ້ນ ດຽວພີ່ນ້ອງໄປຕໍ່ເບິ່ງທີ່ດິນແປງໃໝ່ເນາະ ໄປເບິ່ງນຳກັນຢູ່ພຸ້ນອີກ ຢູ່ເຮືອນນ້ອງນ້ຳພຸ້ນແຫຼະ. ໂດຍ. ທາງເສົາເບິ່ງກ່ອນພີ່ນ້ອງເນາະ ເພາະວ່າຊຽງຊິສັ່ງເສົາໄວ້ກ່ອນບໍ່ ຫຼືວ່າຈັ່ງໃດ ເສົາເຮືອນແນວນີ້ ດຽວແຈ້ງຖາມພີ່ນ້ອງນຳເນາະ ອອກຄວາມຄິດເຫັນນຳກັນຫັ້ນແຫຼະພີ່ນ້ອງເອີຍເນາະ ວ່າຊິເອົາຈັກຕົ້ນຈັກເສົາ ເອົາເກົ້າຄືເຮືອນຊຳພໍ່ຕູ້ນີ້ກໍງາມພີ່ນ້ອງເນາະ ພໍດີງາມສ່ຳນີ້ກໍ ຕີນຂຽງກໍເກົ້ານະ. ຄັນວ່າທາງພີ່ນ້ອງເຫັນດີນຳ ກໍແມ່ນວ່າບໍ່ຊຽງກໍຊິໄປສັ່ງເນາະ ຫຼືວ່ານັ້ນກໍພູດຄຸຍກັບທາງ ຜູ້ເຈົ້າພາບເນາະ ທາງພໍ່ເພິ່ນທີ່ເພິ່ນຊົດຊ່ອຍ ເພິ່ນຊິຊ່ອຍແນວທາງແບບໃດເນາະ. ຢືນຫຼາຍກໍບໍ່ໄດ້ແຫຼະນີ້ ເຈັບຫົວເຂົ່ານີ້ພີ່ນ້ອງເອີຍ. ນີ້ກໍເບິ່ງອີກຈັກໜ້ອຍພຸ້ນລະ ນີ້ເພິ່ນກໍຊິໄປນັ່ງພັກຜ່ອນກ່ອນ ເພາະວ່າເຮົາຂັບລົດຕະຫຼອດ ແລ້ວກໍມັນກໍປວດແຂ້ງປວດຂາ. ໂອ້ ສຸດທ້າຍກໍໜີບໍ່ລອດ ມີໃສ່ນີ້ມື້ເຊົ້ານີ້ເຂັມໜຶ່ງ. ເກືອບຍ່າງບໍ່ໄດ້. ໂອ້ ຍັງມີແຜຕິດຢູ່. ຖືກຫຍັງ? ນະວ່າເຈັບເຂົ່າເດ້. ປວດເຂົ່າ ໝໍເພິ່ນວ່າເປັນປະດົງ. ໂດຍ. ເປັນປະດົງ ເປັນປະດົງ ກິນຫຍັງກໍຕ້ອງຄະລຳບາດນີ້. ກິນຜິດນີ້ແມ່ນຮຽບຮ້ອຍໂລດເດ້ ໜັກເພີ່ມອີກ. ກິນມາຫຼາຍເຜັດ. ເອີ ຄືວ່າຍັງບໍ່ທັນໄດ້ເຖົ້າປານໃດກໍເນາະ. ໂດຍ. ໂດຍ. ເອີ ຄືວ່າເຈັບເຂົ່າເຈັບຂາເລີຍ. ໂອ້ຍ ຕັ້ງບໍ່ເລືອກດີຫຼໍເນາະ. ເພາະວ່າເຮົາເຮັດວຽກໜັກເລີຍພີ່ນ້ອງ ໄປຕະຫຼອດເລີຍ ບໍ່ຄ່ອຍມີເວລາດູແລຕົວເອງ ກະດູກກະເສື່ອມເຊົາໂຊມເບິດແຫຼະ. ມີແຕ່ວ່າອັນທາງລູກໆ ອັນໄປກິນເຂົ້າກ່ອນກໍໄດ້ລູກເດີ. ໂດຍ. ຍັງບໍ່ຫິວເຂົ້າ. ຍັງບໍ່ທັນຫິວບໍ່? ໂດຍ. ວ່າຢາກແຫຼະ ຄັນວ່າໄປກິນເຂົ້າແລ້ວ ເຮົາຈັ່ງໄປເຮືອນທາງນ້ອງນ້ຳພຸ້ນເນາະ ໄປເບິ່ງທີ່ດິນແປງໃໝ່. ໂດຍ. ມີຫຍັງກໍຈັບບາຍເບິ່ງນຳກັນອີກເທື່ອໜຶ່ງເນາະ. ມື້ວານນີ້ມັນຄ່ຳເດ້ພີ່ນ້ອງເນາະ. ໂອເຄ ໂອເຄເນາະ ຕາມນັ້ນແຫຼະ ສຳບັດນີ້ພີ່ນ້ອງເອີຍ. ໄປ ດັ່ງນັ້ນເຮົາຈຶ່ງພົບເຈີກັນຢູ່ພຸ້ນເນາະ. ໂດຍ. ດຽວທາງນັ້ນທຸມເຈົ້າຍ່າງໄປກ່ອນກໍໄດ້ເດີ. ໂດຍ. ໂດຍ ໂດຍ. ເອົາ ຢູ່ດີມີແຮງລະ ດຽວພົບເຈີກັນຢູ່ພຸ້ນເນາະ. ໂດຍ ຢູ່ດີມີແຮງ. ໂດຍ ເອົາ ໄປເນາະ ຖືພ້າອີໂຕ້ໄປນຳເນາະ ມີຫຍັງກໍເຮັດໄປນຳຢູ່ພຸ້ນແຫຼະເນາະ. ຊ່ວງນີ້ກໍຊ່ວງຕິດຕາມທາງນ້ອງໆເພິ່ນນີ້ແຫຼະພີ່ນ້ອງເນາະ. ເພາະວ່ານ້ອງເພິ່ນນີ້ຄື ນີ້ແຫຼະ ຄືເຮົາເຫັນນີ້ແຫຼະພີ່ນ້ອງເອີຍ ຂະຫຍັນເນາະ. ເຮົາມາເຖິງຂັ້ນຕອນນີ້ກໍເບິ່ງແຍງນຳກັນຫັ້ນແຫຼະພີ່ນ້ອງເອີຍເນາະ ຕິດຕາມເບິ່ງນຳກັນ ເປັນກຳລັງໃຈໃຫ້ນຳກັນອີກ. ເອົາເນາະ ແມ່ນຫຍັງນະ ພັນຫຍັງນະ? ອ້ອຍ. ເອົາ ເຈົ້າວ່າດີເຈັບເຂົ່າບໍ່ຈັກນີ້ ມາຊິມເບິ່ງຢູ່ຫາ. ອ້ອຍມາແຕ່ໃສຫັ້ນນະ? ເອົາແຕ່ເຮືອນປ້າ. ເອີ ໂອ້ ມັນຊິບໍ່ຫວານໂພບໍ່ ຄືລຳໃຫຍ່ແທ້. ໂອ້ໂຫ. ໂອ້ຍ ດີເຈັບເຂົ່ານີ້ພໍກິນຢູ່ເດ້ເນາະ. ເນາະ ເອົາ ຫັ້ນແຫຼະ ດຽວພົບເຈີກັນຢູ່ພຸ້ນລູກເດີ. ໄປ ຕາມນັ້ນແຫຼະພີ່ນ້ອງເນາະ ມີແຕ່ວ່າກະຢ້ຽມຢາມອັບເດດຖາມໄຖ່ເບິ່ງນຳກັນອີກເນາະ. ທາງພໍ່ຕູ້ນີ້ຊ່ວງແລງໆເນາະ ດຽວຕິດຕາມເບິ່ງນຳກັນ ມີແນວມາເຊີໄພລາວພີ່ນ້ອງ ວ່າຊິເປັນຫຍັງເນາະ. ເອົາ ຄລິບນີ້ທາງພໍ່ນ້ອງເປວລາພີ່ລານ້ອງໄປກ່ອນເດີພີ່ນ້ອງເດີເນາະ. ໂລກໄພມາເຢືອນແລ້ວພີ່ນ້ອງເອີຍເນາະ ຍ່າງກໍຂາເປແລ້ວບາດນີ້. ໂອ້ຍ ຍິ່ງໄປຍິນທາງຮ້ານເອື້ອຍອັນອາລົມດີລາວບອກວ່າ ມີຕູ້ຂ້າງຮ້ານນັ້ນໄປສີດຢາວ່າຊັ້ນ ແບບດຽວກັນໂລກປະດົງ ສີດໃສ່ຫົວເຂົ່າແລ້ວລາວເປັນໜອງວ່າຊັ້ນ ໄປຮັກສາຢູ່ໃສກໍບໍ່ເຊົາ. ຕອນນີ້ຍ່າງບໍ່ໄດ້ ນອນຢູ່ເຮືອນຊື່ໆວ່າຊັ້ນ. ປາໂທ້ ພີ່ນ້ອງເອີຍ ຕາຍຄັກກ່ອນ ຄິດຫຼາຍແລ້ວຂ້ອຍ. ລູກມັນຍັງນ້ອຍຢູ່ເນາະ ເມຍກໍຍັງສຸຂະພາບກໍຍັງເຈັບອອດໆແອດໆຢູ່ ມີແຕ່ແນວ. ໂອ້ຍ ພີ່ນ້ອງເອີຍ ເຮັດແນວໃດບາດນີ້ ຄັນບໍ່ສູ້ກໍບໍ່ມີກິນ ຄັນຢູ່ຊື່ໆກໍບໍ່ເປັນໄປບໍ່ໄດ້ເນາະ ພີ່ນ້ອງເນາະ. ເອົາແຫຼະເນາະ ສູ້ໃຫ້ຈົນສຸດຂີດ ເອົາຈົນລົ້ມໄປຂ້າງໜຶ່ງພຸ້ນແຫຼະ ພີ່ນ້ອງເອີຍ ຈັ່ງວ່າກັນເນາະ. ເຮັດແນວໃດ ມັນເປັນມາແລ້ວ ເຮົາກໍສູ້ໄປນຳກັນຫັ້ນແຫຼະ. ເອົາ ຕາມນັ້ນລະພີ່ນ້ອງເດີເນາະ ລາພີ່ລານ້ອງໄປກ່ອນເນາະ. ຂອບມຸກຂອບໃຈ ຂອບບຸນຂອບຄຸນພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ສົ່ງກຳລັງໃຈໃຫ້ຕະຫຼອດມາເດີພີ່ນ້ອງເດີເນາະ. ຢູ່ດີມີແຮງ ລ່ຳລວຍເບິດສູ່ຄູ່ສູ່ຄົນເນາະ. ເອົາ ສຸກກາຍສຸກໃຈ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມມຸ່ງມາດປາດຖະໜາເດີພີ່ນ້ອງເດີເນາະ. ບາຍບາຍເດີ ສະບາຍດີ.